ສຳບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ. ເຮົາຫຸງເຂົ້າໄວ້ແລ້ວ ເຮົາກໍຊິມາເຮັດກັບເຂົ້າເນາະ. ອັນນີ້ປີກໄກ່ກັບອັນ ເບິ່ງນີ້ ປີກມັນເນາະ. ເຮົາຊິມາແກງໄກ່ ແກງກະທິໄກ່ໃສ່ໜໍ່ໄມ້ຖົງທີ່ເຮົາເຮັດຫັ້ນແຫຼະ. ນີ້ຄືໜໍ່ໄມ້ຖົງທີ່ເຮົາເຮັດອັນແລກເນາະ. ແຊບໆ ແບບມັນຊິບໍ່ສົ້ມແຮງນະ ແບບເປັນໜໍ່ໄມ້ຖົງໃຫ້ແບບແຊບ. ຂ້ອຍບໍ່ມັກແບບເວລາເຂົາເຈົ້າແກງອັນມາຂາຍແບບມັນສົ້ມໆຫັ້ນນະ, ຂ້ອຍມັກແບບນີ້ນະ ແບບຄ່ອນຂ້າງທີ່ຈະສົດແດ່ ກໍເລີຍເຮັດເອງ ແລ້ວກະມາແກງເນາະ. ນີ້ແຫຼະ ຖົງໜຶ່ງໄດ້ບັກຫຼາຍນີ້ ໄດ້ແກງໝໍ້ໃຫຍ່ໆເລີຍກັບໄກ່ ໄກ່ 1 ກິໂລກຣາມເນາະ. ແລ້ວກະອັນນີ້ຄືເລືອດໄກ່ ເຮົາຊິມາແກງເຜັດໃສ່ກະທິ. ນີ້ ອັນນີ້ພິກແກງທີ່ເຮົາຊື້ມາເນາະ ພິກແກງເຜັດ 20 ບາດ. ເຮົາຕຳເອງ ເຮົາບໍ່ໄຫວ ກວ່າຊິແຫຼກ ກໍໄດ້ຊື້ແບບສຳເລັດຮູບ. ອັນນີ້ໃບໂຫລະພາກັບອັນນັ້ນລົດດີໄກ່ເນາະ. ອັນນີ້ເອົາໄວ້ສະເພາະປຸງພວກໄກ່ເນາະ. ໃສ່ ເຮົາຊິຕຽມເດ້ ເຮົາຊິສັບໄກ່ກ່ອນ. ມາສັບໄກ່ກ່ອນອື່ນ ເຮົາກໍຢ່າເພິ່ງອັນນີ້ ໂຟກັສໝອນເນາະ ເພາະວ່າໝອນນີ້ຖິ້ມແລ້ວ ກໍເລີຍເອົາມາເຮັດແບບ ມາຮອງເວລາເຮົາສັບ ຫຼືວ່າເຮົາຕຳໝາກພິກເນາະ. ຂ້ອຍຊິເຫັນປະຈຳດອກ ຂ້ອຍໄປຮອງຄົກຮອງອັນນີ້ ເພາະວ່າເວລາເຮົາສັບນີ້ມັນຊິສຽງດັງ ຢ້ານເຮົາຢູ່ຊັ້ນເທິງເນາະ ກໍເລີຍແບບເຊບ ເກງໃຈອັນເຈົ້ານາຍເຮົານອນຂ້າງຫຼັງ ກໍເລີຍແບບຮອງ ເອົາມາຮອງເນາະ ເອົາມາສັບນັ້ນນີ້ ກໍເລີຍສູງແດ່ຈັກໜ້ອຍ. ເຮົາຢູ່ຫຼາຍຄົນ ມາຢູ່ຂ້າງຫຼັງ ເຮົາອັນເປັນລູກນ້ອງເຂົາ ແຕ່ຢູ່ຂ້າງບົນ ກໍເລີຍແບບເຮັດຫຍັງຕ້ອງເຊບຄວາມດັງນະ. ແມ່ນດັງຊື່ສຽງເນາະ ດັງໄປຮອດຂ້າງຫຼັງ ແລ້ວກໍສັບໄປເລື້ອຍໆ. ມາ ບັດນີ້ເຮົາສັບໄກ່ແລ້ວ ລ້າງແລ້ວເນາະ ລ້າງໄກ່ລຽບຮ້ອຍນະ ເຮົາກໍຊິມາຜັດອັນເຄື່ອງແກງກັນເນາະ. ໃສ່ນ້ຳມັນໜ້ອຍໜຶ່ງ ໃສ່ນິດດຽວພໍ. ເປີດແກັສແລ້ວກະເທເຄື່ອງແກງຂອງເຮົາລົງ. ເຊັດຫຼາຍແດ່ຈັກໜ້ອຍເນາະ ເພາະວ່າໜໍ່ໄມ້ເຮົາຫຼາຍ. ໄກ່ປະມານ 1 ໂລ ໜໍ່ໄມ້ປະມານໂລ ໂລກວ່າຢູ່ໜໍ່ໄມ້. ເພາະວ່າເຮົາໃສ່ນ້ຳມັນໜ້ອຍໜຶ່ງ ເພາະວ່າດຽວເຮົາຊິໃສ່ອັນນ້ຳກະທິເນາະ. ດຽວຜັດໃຫ້ມັນຫອມໆ ແລ້ວຄ່ອຍໃສ່ນ້ຳກະທິລົງໄປ. ນີ້ເຮົາຜັດເຄື່ອງແກງມາສັກພັກໜຶ່ງແລ້ວເນາະ ເລີ່ມຫອມແລ້ວ ເຮົາຈະເອົານ້ຳກະທິເຮົາລົງ ໃສ່ຫົວກະທິ. ຄົນໃຫ້ມັນແຕກມັນກ່ອນເນາະ. ຜັດເຄື່ອງແກງມັນຫອມ ແລ້ວຄ່ອຍເອົາໄກ່ລົງເນາະ ເອົາມາຜັດລວມ ແລ້ວກະຄ່ອຍເອົາໄປລວມກັບໝໍ້ແກງທີ່ເຮົາຕຽມໄວ້. ເຮົາເຮັດງ່າຍ ເພາະວ່າເຮົາບໍ່ໄດ້ຕຳນ້ຳພິກເອງເນາະ ຖ້າຕຳເຄື່ອງແກງເອງນີ້ ໂອ້ຍ ບໍ່ໄຫວ ປວດແຂນ. ອັນນີ້ໄປຊື້ເຂົາເນາະ ເຮັດສຳເລັດຮູບ ມັນງ່າຍ ແປັບດຽວກໍແລ້ວ. ນີ້ພິກແກງເຮົາແຕກກະທິແລ້ວເນາະ ເຮົາຊິເອົາໄກ່ເຮົາລົງບາດນີ້. ເອົາລົງມັນໄປຜັດ ແລ້ວກໍໃຫ້ມັນສຸກ ແລ້ວກໍຄ່ອຍເອົາໄປເທໃສ່ໝໍ້ເນາະ ໝໍ້ໜໍ່ໄມ້. ງ່າຍບໍ່? ບໍ່ໄດ້ເຮັດຍາກ. ລະຫວ່າງນີ້ເຮົາຊິປຸງເລີຍກໍໄດ້ນະ ຫຼືວ່າຊິປຸງໃນໝໍ້ກໍໄດ້ ໃນໝໍ້ແກງ ແຕ່ຂ້ອຍປຸງເລີຍດີກວ່າ ງ່າຍດີ. ດຽວເຮົາຊິມາປຸງກັນເນາະ ບັດນີ້ ໃສ່ລົດດີ ລົດໄກ່ລົງໄປ ໃສ່ໄປເຍີະໆເລີຍ ຕາມດ້ວຍຊີອິ້ວ ຊອດຝາຂຽວ ໜຶ່ງທັບພີ. ແລ້ວກໍນ້ຳຕານເນາະ ນ້ຳຕານປີບ ຊິໃສ່ສອງນ້ຳຕານເລີຍ ນ້ຳຕານປີບກັບນ້ຳຕານຊາຍໃສ່ ມັນຈະໄດ້ຫອມໆເນາະ. ມັນຊິອອກ ພິກແກງເຮົາກໍຊິອອກຫວານໆແດ່ຈັກໜ້ອຍໜຶ່ງ ຊິອອກແບບຫວານນຳຫັ້ນນະ ຄ້າຍໆແກງຂຽວຫວານຫັ້ນແຫຼະ ແຕ່ວ່າບໍ່ໄດ້ຫວານແບບຈັດຄືແກງຂຽວຫວານເນາະ ຊິອອກແບບຫວານໄປແລ່ນໄປແລ່ນຊື່ໆນະ ລົດຊາດທີ່ຂ້ອຍມັກ. ນີ້ນ້ຳຕານຊາຍ ນ້ຳຕານອັນປີບໜຶ່ງຊ້ອນ ນ້ຳຕານຊາຍໜຶ່ງຊ້ອນເນາະ ແຄ່ນີ້ກໍພໍແລ້ວ. ແລ້ວກໍຄຸກເຄົ້າສ່ວນປະສົມມັນເຂົ້າກັນ. ເຮົາບໍ່ໄດ້ປຸງຫຼາຍເນາະ ປຸງສ່ຳນີ້ກໍພໍ ເພາະວ່າໃນພິກແກງເຂົາກໍໃສ່ກະປິມາແລ້ວເນາະ ພິກແກງຂອງພິກອັນທີ່ເຂົາເຮັດນະ ເພາະວ່າກິ່ນກະທິ ກິ່ນກະປິມັນແຮງລະ ຖ້າປຸງຫຼາຍກວ່ານີ້ມັນຊິເຄັມເນາະ. ເຮົາກໍປຸງປະມານນີ້ກ່ອນ ແຕ່ວ່າເອົາໃສ່ກັບໜໍ່ໄມ້ ແລ້ວກໍຄ່ອຍ ເວລາໜໍ່ໄມ້ຫຍັງສຸກຮຽບຮ້ອຍ ເຮົາກໍຄ່ອຍໆຊິມ ຄ່ອຍໆແກງໄປເລື້ອຍໆເນາະ ແບບເຮົາບໍ່ແມ່ນມືອາຊີບເນາະ ເຮົາກໍປຸງໄປເລື້ອຍໆ ຈົນກວ່າລົດຊາດມັນຊິຖືກໃຈເຮົາກໍພໍເນາະ. ເຮົາຢ່າຟ້າວປຸງແຮງເດີ ຖ້າປຸງແຮງເກີນແລ້ວມັນຊິເຄັມ ມັນກໍຊິອັນນີ້ຍາກ. ດຽວເອົາໄປໃສ່ໝໍ້ເນາະ ບັດນີ້ເນາະ ສຸກແລ້ວໄກ່. ນີ້ເອົາໝໍ້ໜໍ່ໄມ້ເຮົາມາຄ້າງເນາະ ເຮົາກໍຊິຕັກໄກ່ທີ່ເຮົາຜັດເທລົງໃສ່ໝໍ້. ຍົກບໍ່ໄດ້ມັນໜັກ ກໍເລີຍຕັກໄປກ່ອນ. ນີ້ແຫຼະ ສ່ວນເລືອດໄກ່ກັບອັນໃບໂຫລະພາກໍໃສ່ຕອນທີ່ໄກ່ມັນເປື່ອຍແລ້ວເນາະ ກໍຈັ່ງມາໃສ່ ເຕັມໝໍ້ພໍດີ. ດຽວເອົານ້ຳມາເພີ່ມເນາະ. ນີ້ນ້ຳມາເທໃສ່ກະທະກ່ອນເນາະ ນ້ຳສະອາດ. ນີ້ເຮົາກໍເທໃສ່ໝໍ້ບັດນີ້ ຈວດລົງໄປ ແລ້ວກໍຕາມດ້ວຍນ້ຳກະທິທີ່ເຫຼືອເນາະ ໃສ່ລົງໄປໃຫ້ໝົດກ່ອງເລີຍ. ຂະເຫຍົ່າຂວດນີ້ ມັນກະສີສັນແບບໜ້າກິນຂະໜາດ. ຮຽບຮ້ອຍ ແລ້ວເຮົາກໍຄົນນ້ຳກະທິກັບມັນ ເຄື່ອງແກງມັນເຂົ້າກັນເນາະ. ນີ້ສ່ຳນີ້ກໍໜ້າກິນແລ້ວ ໜໍ່ໄມ້ອ່ອນໆ ທີ່ເຮົາຫາເອງ ເອີຍ ບໍ່ແມ່ນ ທີ່ເຮົາຊື້ມາ ເຮົາເຮັດໜໍ່ໄມ້ທຸງເອງ ແບບມັນບໍ່ສົ້ມແຮງນະ. ຊື້ເຂົາເຈົ້າກິນແລ້ວເຮັດສົ້ມໂພດ ຂ້ອຍບໍ່ມັກແບບສົ້ມໆ ມັກແບບສົ້ມແບບປະແລ່ນປະແລ່ນນະ ບໍ່ໄດ້ສົ້ມໂດດ. ນີ້ໜ້າກິນບໍ່? ເຮົາແກງຄັ້ງແລກເນາະ ໄກ່ແບບແກງໃສ່ໜໍ່ໄມ້ແບບນີ້. ປົກກະຕິກະແກງແຕ່ແບບລາວໆເນາະ. ມື້ນີ້ຄິດຢາກກິນກັບເຂົ້າສວຍຮ້ອນໆ ຄືຊິແຊບນະ ຄິດໄວ້ວ່າ. ຈັກຊິເປັນແນວໃດເດີ ຖ້າມັນສຸກພຸ້ນແຫຼະ. ດຽວລໍມັນພົດ ແລ້ວກະຊິເອົາເລືອດໄກ່ກັບໃບໂຫລະພາມາລົງເນາະ. ຖ້າໄກ່ສຸກແລ້ວ ເຮົາກະຕົ້ມໄປ ແກງໄປເລື້ອຍໆ. ນີ້ໜ້າຕາ ວ້າ ເປັນຕາແຊບ ຫອມ. ໂຕນີ້ຫອມແຮງ. ປິດຝາໄວ້ກ່ອນເດີ ເອົາກະດາດທິຊູມາເຊັດ. ຕະແດນ ນີ້ແກງເຮົາເລີ່ມສຸກແລ້ວເນາະ. ເຫັນຄັກຢູ່ບໍ່? ດຽວເຮົາເອົາອັນເລືອດໄກ່ເຮົາລົງເນາະ. ນີ້ ໃສ່ເລືອດໄກ່ແລ້ວໜ້າກິນແນ່ນອນ. ນີ້ ໃສ່ເລືອດໄກ່ແລ້ວເຮົາກະເອົາອັນນີ້ໃບບັກກູດເຮົາຊອຍເນາະ ແລ້ວກະພິກແດງ ເພີ່ມສີສັນ. ພິກແດງຈິນດາແຫຼະ ແຕ່ໜ່ວຍມາໜ້ອຍ ມັນກະເລີຍແບບໄດ້ປະມານນີ້ເນາະ. ໄກ່ເຮົາກະເລີ່ມເປື່ອຍແລ້ວ ສຸກແລ້ວ. ນີ້ ດຽວຊິເພີ່ມນ້ຳປາໃສ່ອີກໜ້ອຍໜຶ່ງເນາະ ເພາະວ່າພໍດີໝົດແລ້ວ ເຫຼືອແຕ່ຄວາມເຄັມເນາະ ມັນບໍ່ທັນໄດ້. ກະເລີຍຊິເພີ່ມນ້ຳປາໄປໜ້ອຍໜຶ່ງ. ຈວດລົງໄປເລີຍ. ນີ້ເຮົາໃສ່ອັນເລືອດໄກ່ ແລ້ວກະໃບບັກກູດລົງໄປ ສີສັນເປັນຕາແຊບ ເປັນຕາແຊບ. ໜ້າກິນແຮງ. ມາເດີທຸກຄົນ ມາກິນເຂົ້ານຳກັນ. ຕັກເຂົ້າສວຍຮ້ອນໆມາລາດ ສຸດຍອດເລີຍ. ໝໍ້ນີ້ກິນໄດ້ປະມານ 2 ວັນ 3 ວັນພຸ້ນແຫຼະ. ແກງໝໍ້ໃຫຍ່ແຮງ. ໜໍ່ໄມ້ຫັ້ນ ຖ້າເຮົາເປີດຖົງແລ້ວ ເຮົາບໍ່ສາມາດເກັບໄວ້ໄດ້ເນາະ. ເຮົາຕ້ອງເປີດແລ້ວກະກິນໃຫ້ເບິດເນາະ ດຽວມັນຊິເສຍ. ນີ້ ໜ້າກິນແຮງ. ຂັ້ນຕອນສຸດທ້າຍກະຄືເຮົາໃສ່ໃບໂຫລະພາເນາະ ໃສ່ລົງໄປເລີຍ. ນີ້ ເພີ່ມສີສັນ ຫອມໆ ຈະໃສ່ໃບໂຫລະພາແລ້ວຫອມແຮງ. ເຕັມໝໍ້ອະຍະບາດນີ້ ເຕັມໝໍ້ອະຍະເລີຍບາດນີ້. ຕອນແລກກະຊິເຮັດໜ້ອຍໜຶ່ງ ເຮັດໄປເຮັດມາກະລົ້ນໝໍ້. ນີ້ ໃສ່ໃບໂຫລະພາແຮງໆ ແຮງຫອມ ແຮງເປັນຕາແຊບ. ມາເດີທຸກຄົນ ມາກິນເຂົ້ານຳກັນແຊບ. ຕອນນີ້ໄຟແຮງແລ້ວ ມັນລົ້ນໝໍ້. ນີ້ ເປັນໃດ ໃສ່ໃບໂຫລະພາລົງໄປແລ້ວກະ ສີສັນເປັນຕາແຊບແຮງ. ຄລິບນີ້ກະອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.